ຮະ? ຈັກແຫຼະ ມັນເປັນແນວໃດມັນຊັ້ນ? ມັນເປັນແນວໃດຫຍັງວະ? ຮູ້ແລ້ວ ຮູ້ແລ້ວຊັ້ນນະ. ອັນນັ້ນສາວແຂນດຽວຫວານກະ ອັນນັ້ນນະ. ຮອດ ແມ່ນຮອດນີ້ບໍ່ລາວວ່າ ຮອດແລ້ວບໍ່ ຫ້ວຍບໍ່ກັນບ້ານ ແລ້ວກໍເຂົ້າມັນບວກໜາມເດ້ ຮະ ວ່າກັນເຂົ້າມັນບວກໜາມເດ້ ຮອດຫຼາຍໆ ມຶງດູນີ້ຊິ ຫວ່ານໄປມັນພໍສຸດພຸ້ນ ມັນໝົດເລີຍເຂົ້າຫັ້ນ. ມີແຕ່ຫ້າເຫັນບໍ່ ເຂົ້າອັນນັ້ນ ມີຫ້າ ແຕ່ວ່າເຂົ້ານັ້ນມີສາມເປົາດີ ເຂົ້າໄຂ່ນ້ອຍຫັ້ນ. ນັ້ນ ເຮົາໄປຫວ່ານເຂົ້ານັ້ນ. ເອີ້ນວ່າບໍ່ກ້ວຍລໍເອົານ້ຳອອກເດ້ຊັ້ນ. ຢ່າ ທານພິກຊະຫວ່ານ ຫວ່ານກາເອົາປຸຍໃສ່ນຳ ຫວ່ານປຸຍແລ້ວເອົານ້ຳເຂົ້າຟູຢູ່ເທິງພຸ້ນ. ມັນບໍ່ທັນຈົມເທື່ອ. ເຂົ້ານີ້ຕັ້ງບໍ່ແຕກດີ ເຂົ້ານະ. ບັດອ້າຍ ອັນເສື້ອເປົາຂາວຫັ້ນແຕກອອກດີ. ມາເດີ ຫວ່ານກ້າເດີ ມັນຊິນັ່ງຢູ່ອອບຟິດຫັ້ນເດີ. ແລ້ວເຂົ້າມັນຊິບໍ່ໄຫຼບໍ່ສະບາຍ ງາມເອງ. ໄຫຼ ນ້ຳມັນກໍຈົມແລ້ວ ຮະ ຈັກໜ້ອຍມັນກໍຈົມແລ້ວ. ຍັງລັດທັນລະ ເຂົ້າອັນນັ້ນ 20 ໂລໜ້ອຍດຽວເນາະ. ຖ່າຍບໍລິເວນຮອບໆ ແລ້ວກໍພໍ ວ່າມັນເປັນໄດ້ ອັນນັ້ນມັນເກີນເນາະ. ທຳມະຊາດບ້ານຜາຫອມ. ພູຜາປາກ ອຸດົມສົມບູນ. ເຊະ ມາອັນນີ້ກໍໄດ້ເນາະ.